າງອອກຜູ້ໂດຍສານຂາເຂົ້າບ່ອນນີ້ ຄົນຫຼາຍເລີຍທຸກຄົນ ທັງຜູ້ໂດຍສານພາຍໃນ ແລ້ວກໍຕ່າງປະເທດເນາະ. ສະບາຍດີກັນເບິດສູ່ຜູ້ສູ່ຄົນ ຕອນນີ້ເຮົາຢູ່ທີ່ຖະໜົນ ຕອນນີ້ເຮົາຢູ່ທີ່ທາງໜ້າຂອງໂຮງແຮມຮໍລິເດເນາະ ຫຼືວ່າຄາວພລາຊາ ຈຸດນີ້. ມື້ນີ້ກໍຊິພາທຸກຄົນອອກໄປສະໜາມບິນວັດໄຕເນາະທຸກຄົນ. ມີວຽກໄປທາງນັ້ນແດ່ເນາະ ແລ້ວກໍຊິພາທຸກຄົນໄປເບິ່ງບັນຍາກາດຢູ່ທີ່ສະໜາມບິນວັດໄຕປັດຈຸບັນເນາະ ໃນຊ່ວງລະດູການທ່ອງທ່ຽວລາວເນາະ ເລີ່ມເຂົ້າໜ້າໜາວແລ້ວ ຖືວ່ານັກທ່ອງທ່ຽວກໍເລີ່ມເຂົ້າມາຫຼາຍເນາະ ໃນຊ່ວງນີ້ ພາທຸກຄົນໄປເບິ່ງ ແລ້ວຊິພາທຸກຄົນໄປເບິ່ງເນາະ ມື້ນີ້ວ່າບັນຍາກາດຂອງການທ່ອງທ່ຽວລາວເປັນຈັ່ງໃດໃນຊ່ວງນີ້ ມີນັກທ່ອງທ່ຽວເຂົ້າມາທາງສະໜາມບິນຫຼາຍບໍ່ເນາະ ມື້ນີ້ໄປເບິ່ງນຳກັນທຸກຄົນ. ນີ້ກໍເປັນບັນຍາກາດຂອງຖະໜົນສຸພານຸວົງເນາະທຸກຄົນ. ຂວາມືເຮົາກໍເປັນສູນຟອດ ໂຊຣູມຟອດ. ຖືວ່າກາງຄືນຊ່ວງນີ້ນະຄອນຫຼວງວຽງຈັນກໍອາກາດເລີ່ມເຢັນເນາະທຸກຄົນ ອາກາດເລີ່ມເຢັນແລ້ວ ແຕ່ວ່າຊ່ວງກາງເວັນແບບນີ້ກໍຖືວ່າຮ້ອນ ອຸນຫະພູມປະມານ 34 35 ອົງສາ. ເຂດນີ້ກໍຢູ່ແຖວເຂດບ້ານອຸມົງນາຄຳເນາະ ບ່ອນ ທາງໜ້າເຮົາກໍຊິເປັນເຊເວັ່ນ. ເຊເວັ່ນສາຂານີ້ນີ້ຄົນເຕັມຕະຫຼອດ ຕະຫຼອດ ລົດເຕັມຕະຫຼອດ ສາຂາໜຶ່ງເນາະ ສາຂາທຳອິດຂອງວຽງຈັນ. ວັດໄຕນ້ອຍທົ່ງເນາະ ເຂດນີ້ກະ ບັນຍາກາດມື້ນີ້ກະຖືວ່າລົດຫຼາຍ ເພາະວ່າເປັນມື້ທີ່ວ່າເຂົາເຈົ້າເຂົ້າລາເຂົ້າການເນາະມື້ນີ້ ຫ້າງຮ້ານບໍລິສັດຕ່າງໆກະເຮັດວຽກ. ມື້ນີ້ກະວັນທີ 29 ເນາະ ອີກສອງມື້ກະເບິດເດືອນນີ້ແລ້ວ. ວັນທີ 1 ກະຈະເປັນມື້ເປີດບຸນທາດຫຼວງຢ່າງເປັນທາງການ. ໃນຊ່ວງນີ້ກໍມີບໍລິສັດ ມີຫ້າງຮ້ານຕ່າງໆເນາະ ທີ່ມີການເປີດໃໝ່ ຫຼັງຈາກອອກພັນສາ ແລ້ວກໍເສດຖະກິດກໍເລີ່ມຂັບເຄື່ອນທຸກຄົນ. ຫຼັງຈາກອອກພັນສາແລ້ວ ທຸກຢ່າງກໍເລີ່ມສະຕາດເນາະ ການຈ້າງງານຕ່າງໆ. ງານດອງ ງານຂຶ້ນເຮືອນໃໝ່ ຝັງເສົາເຂັມຕ່າງໆ ກໍເລີ່ມມີວຽກຫຼາຍງານຫຼາຍຊ່ວງນີ້. ທາງໜ້າເຮົາກໍມີຕຶກທີ່ກຳລັງສ້າງໃໝ່ເນາະ ບໍ່ທັນເປີດຕອນນີ້ ໃກ້ທີ່ຈະເປີດລະ ເປັນຕຶກໂຄງເຫຼັກ ທາງນອກເຂົາເຈົ້າໃສ່ແກ້ວ ບໍ່ຮູ້ວ່າເປັນບໍລິສັດຫຍັງ. ຊ້າຍມືເຮົາກະຊິເຫັນວ່າມີຄະລືຫາດຫຼັງໃຫຍ່ເນາະ ທີ່ກຳລັງກໍ່ສ້າງ ຕອນນີ້ໃກ້ຈະສຳເລັດແລ້ວທຸກຄົນ ຂ້າງກັບທະນາຄານ ST Bank. ດຽວເຂົ້າໄປທີ່ສະໜາມບິນວັດໄຕເນາະທຸກຄົນ ເຂົ້າໄປວຽກທາງນັ້ນໜ້ອຍໜຶ່ງ ແລ້ວກໍພາທຸກຄົນເບິ່ງບັນຍາກາດຂອງຜູ້ໂດຍສານຢູ່ສະໜາມບິນເນາະ ຊ່ວງນີ້ໄລຍະລະດູການທ່ອງທ່ຽວ ວ່າມີນັກທ່ອງທ່ຽວຈາກຕ່າງຊາດ ຫຼືວ່າຈາກຫຼາຍໆບ່ອນມາທ່ຽວລາວຫຼາຍບໍ່ຊ່ວງນີ້. ເຮົາຂີ່ເຂົ້າມາກະຊິເຫັນວ່າມີລົດຫຼາຍເລີຍເນາະ ລົດຕິດເລີຍ ມີລົດແທັກຊີຂຽວຫຼາຍຄັນທີ່ມາຮັບຜູ້ໂດຍສານ. ບັນຍາກາດຢູ່ທີ່ສະໜາມບິນວັດໄຕ ຮູ້ສຶກວ່າຊ່ວງນີ້ລົດຫຼາຍເນາະທຸກຄົນ ລົດອອກລົດເຂົ້າຫຼາຍນີ້ ຄືເຮົາເຫັນນີ້ ບ່ອນຈອດລົດກໍລົດເຕັມເລີຍນີ້. ເຮົາຊິເຂົ້າໄປທາງຜູ້ໂດຍສານຂາເຂົ້າພາຍໃນເນາະ. ໂອ້ ທາງໜ້າກະຖືວ່າຄົນຫຼາຍຢູ່ເນາະ. ດຽວຈັ່ງເຂົ້າໄປເບິ່ງທາງໃນທຸກຄົນ. ໂອ້ ຜູ້ໂດຍສານທັງຂາອອກຂາເຂົ້າເນາະ ເຂົາເຈົ້າມາຢືນຖ້າ. ຖືວ່າຄຶກຄື້ນເນາະ ຢູ່ສະໜາມບິນຊ່ວງນີ້. ໂອ້ ຜູ້ໂດຍສານຂາເຂົ້າພາຍໃນນີ້ກະຫຼາຍເນາະ. ມາເບິ່ງນີ້ ເຂົາເຈົ້ານັ່ງຖ້າ. ມີໄຟ ກໍຊິມີສາຍການບິນລາວແອລາຍ ລາວສະກາຍເວເນາະ. ກໍຊິມີໄຟທີ່ເຄື່ອງບິນພາຍໃນ ກໍຊິມີຫຼວງນ້ຳທາ, ຫຼວງພະບາງ, ຊຽງຂວາງ, ປາກເຊເນາະ ເປັນສ່ວນໃຫຍ່. ຊຳເໜືອ, ບໍ່ແກ້ວ ທີ່ມີເຄື່ອງບິນ ທີ່ມີເຄື່ອງບິນອອກຈາກສະໜາມບິນວັດໄຕນີ້ເນາະ. ກໍເປັນບັນຍາກາດຂອງສະໜາມບິນວັດໄຕ. ການບິນອອກພາຍໃນທຸກຄົນ. ດຽວເຮົາຊິຂຶ້ນໄປນີ້ເນາະ ພາທຸກຄົນຂຶ້ນມາເບິ່ງວິວຮ້ານກາເຟເນາະທຸກຄົນ. ຜູ້ໃດທີ່ມາກະຢາກນັ່ງຖ້າ ຢາກກິນກາເຟ ຢາກກິນອາຫານເນາະ ຂຶ້ນມານັ່ງຢູ່ເທິງນີ້. ບ່ອນນີ້ກະນັ່ງຖ້າ ອນນັ່ງຖ້າສະແຕນບາຍອອກເນາະ. ໂຕນີ້ເຮົາກໍຊິພາທຸກຄົນລົງໄປຊັ້ນລຸ່ມ ຍ່າງຂຶ້ນມາ ແລ້ວກໍລົງດ້ວຍລິບ. ໂອ້ ຜູ້ໂດຍສານຫຼາຍເຕີບ. First floor. Doors are open. ຄົນຫຼາຍເລີຍທຸກຄົນ ທັງຜູ້ໂດຍສານພາຍໃນ ແລ້ວກໍຕ່າງປະເທດເນາະ. ຊ່ວງນີ້ຖືວ່າເປັນລະດູການທ່ອງທ່ຽວ. ທາງອອກຜູ້ໂດຍສານຂາເຂົ້າບ່ອນນີ້. ດຽວໄປເບິ່ງໂຊນຜູ້ໂດຍສານຂາເຂົ້າສາກົນເນາະ ຂາເຂົ້າຂາອອກສາກົນ ບ່ອນແຈ້ງປີ້ບ່ອນນີ້. ໂຊນແຈ້ງປີ້ເນາະບ່ອນນີ້. ໂຕນີ້ຊິເປັນບ່ອນຊື້ຕົ໋ວຊື້ປີ້ ນັກທ່ອງທ່ຽວຊາວຈີນ. ບ່ອນນີ້ຖືວ່າເປັນບ່ອນໄຮໄລຂອງການເດີນທາງຈາກນະຄອນຫຼວງວຽງຈັນເນາະ. ກໍຊິເປັນເອກະລັກຂອງສະໜາມບິນວັດໄຕ. ສຳລັບຜູ້ໃດທີ່ຈະເດີນທາງກໍມັກຊິມາຖ່າຍຮູບຢູ່ນີ້ກ່ອນ. ນີ້ກໍເປັນບັນຍາກາດເນາະທຸກຄົນ ສະໜາມບິນວັດໄຕ. ຊ່ວງນີ້ກໍຖືວ່າຜູ້ໂດຍສານຫຼາຍທຸກຄົນ ຢູ່ສະໜາມບິນວັດໄຕນີ້ເນາະ ມີທັງນັກທ່ອງທ່ຽວພາຍໃນ ແລ້ວກໍຕ່າງປະເທດທີ່ເດີນທາງເນາະ. ຖືວ່າດຽວນີ້ກໍຄົນລາວກໍເລີ່ມທີ່ຈະເດີນທາງດ້ວຍສາຍການບິນຫຼາຍເນາະ ເພາະວ່າຄ່າລົດກັບຄ່າເຄື່ອງກໍຖືວ່າບໍ່ໄດ້ອັນນັ້ນເນາະ ກໍຕ່າງກັນຫຼາຍຢູ່ ແຕ່ວ່າຖ້າທຽບກັບຄວາມສະບາຍກັບການປະຢັດເວລາເນາະ ໃນການຫາເງິນຫາຄຳ ກໍຖືວ່າການເດີນທາງດ້ວຍເຄື່ອງບິນສຳລັບນັກທຸລະກິດ ຫຼືວ່າຜູ້ທີ່ຄ້າຂາຍ ມີເວລາທີ່ວ່າຄ່ອນຂ້າງວ່າເປັນເງິນເປັນຄຳ ເຂົາເຈົ້າກໍເລືອກທີ່ຈະເດີນທາງດ້ວຍເຄື່ອງບິນເນາະ. ເນື່ອງຈາກວ່າການເດີນທາງດ້ວຍລົດນີ້ກະຖືວ່າ ຄັນຊິເດີນທາງເມືອເໜືອນີ້ກະຕ້ອງເດີນທາງດ້ວຍລົດໄຟຟ້າລາວຈີນເນາະ ຈັ່ງຊິໄວແດ່. ຖ້າເດີນທາງດ້ວຍລົດເມ ລົດເດີນທາງຖະໜົນນີ້ ໂອ້ ຍາກ ຖືວ່າລຳບາກ. ເດີນທາງລົງເມືອໃຕ້ຄືກັນ ເດີນທາງລົງເມືອໃຕ້ນີ້ກໍຖືວ່າລຳບາກຄືກັນ. ທາງດີຊ່ວງໜຶ່ງເນາະ ດີໄປປະມານຮອດທ່າແຂກເນາະ ແຕ່ວ່າແຖວສະຫວັນລົງໄປກໍຖືວ່າເສັ້ນທາງກໍຍັງບໍ່ຢາກດີປານໃດ ການຂັບຂີ່ກໍຍັງຊ້າຢູ່. ປັດຈຸບັນນີ້ລົດເມກໍເດີນທາງຈາກພາກໃຕ້ຂຶ້ນມາວຽງຈັນກໍຍັງຄ່ອນຂ້າງວ່າຊ້າຢູ່ເນາະ. ແຕ່ກ່ອນຮອດ 6 ໂມງ 7 ໂມງເຊົ້າ ດຽວນີ້ກໍຖືວ່າບາງຄັນກໍຮອດ 10 ໂມງເຊົ້າຈັ່ງຮອດເນາະ. ຖືວ່າ ຍັງມີຈຸດທີ່ເພຢູ່ສຳລັບເສັ້ນທາງສາຍໃຕ້. ແຕ່ວ່າສຳລັບການບິນນີ້ເນາະ ຊ່ວງນີ້ຖືວ່າຄຶກຄື້ນ ແລ້ວກະສະຖານີລົດໄຟລາວຈີນກໍຖືວ່າຄຶກຄື້ນຊ່ວງນີ້ ເພາະວ່າຈະມີນັກທ່ອງທ່ຽວ ນີ້ ມີແຕ່ນັກທ່ອງທ່ຽວຊາວຈີນເລີຍ. ສາວແອໂຮສເຕສເນາະ ສາວໂອແຕັດ ເຂົາເຈົ້າເອີ້ນກັນແຕ່ກ່ອນ ສາວໂອແຕັດ. ປ້າ ກະດູກສັດອັນນີ້ເນາະ ກະດູກສັດຫາຍາກ ສັດປ່າ ມີກະດູກເຍືອງ ເຕົ່າ ມີນ້ຳມັນເຍືອງພ້ອມ ຫົວກະໂຫຼກລີງ ຕູ້ບໍລິຈາກເນາະ ຮີບຂອງກາແດງ ຂອງມູນນິທິຕ່າງໆ. ຢູ່ເດີ່ນບິນນີ້ກະຊິມີຮ້ານອາຫານ ມີຄາເຟຕ່າງໆເນາະ ສຳລັບຜູ້ໃດທີ່ມາຖ້າເດີນທາງ. ດຽວພາທຸກຄົນຂຶ້ນໄປເບິ່ງໂຊນດ້ານເທິງເນາະ ສຳລັບຜູ້ໃດທີ່ບໍ່ເຄີຍມາສະໜາມບິນວັດໄຕ. ດຽວພາທຸກຄົນຂຶ້ນໄປເບິ່ງ ກໍຊິມີຄາເຟ ຮ້ານຂາຍເຄື່ອງຂາຍຂອງ ກໍຊິເປັນທາງຂຶ້ນໄປສະແຕນບາຍເພື່ອຂຶ້ນເຄື່ອງເນາະ. ຮ້ານອາຫານບຸບເຟກໍມີ ບຸບເຟສະໜາມບິນ ເຣສໂຕຣອນ. ໂມງລາວ ໂມງອັງກິດ ໂມງຍີ່ປຸ່ນ ໂມງອາເມລິກາ ນິວຢອກເນາະ. ດຽວຍ່າງມາເບິ່ງໂຊນນີ້ທຸກຄົນ ລົງໄປໄດ້ບໍ່? ຢູ່ນີ້ມີຄາເຟເນາະ Coffee Corner. ທາງນີ້ເປັນຫ້ອງນ້ຳ. ໂອ້ ລົງບໍ່ໄດ້ທາງນີ້ ມີລະບຽງ ເປັນທາງຂຶ້ນເນາະບ່ອນ. ຄວາມຍາວຂອງອາຄານສະໜາມບິນນີ້ ເບິ່ງຈາກສາຍຕານີ້ ໜ້າຈະປະມານຢູ່ 100 ແມັດເນາະ ປະມານ 100 ແມັດ ຄວາມຍາວຂອງອາຄານນີ້. ດຽວລົງໄປກ່ອນທຸກຄົນບັດນີ້. ດຽວລົງໄປລຸ່ມລະ ໄປເບິ່ງບັນຍາກາດຂ້າງນອກເນາະ ລົດແທັກຊີ ລົດຂົນສົ່ງທີ່ເຂົາເຈົ້າມາຮັບຜູ້ໂດຍສານ. ໂຕນີ້ບ່ອນເຂົາເຈົ້າຂາຍຊິມເນາະ ຂາຍບັດເຕີມເງິນ ຕັ້ງເນັດຕ່າງໆ ຂອງເຄືອຂ່າຍໂທລະສັບ. ໂຕນີ້ໂດຍສານ ຜູ້ໂດຍສານຂາເຂົ້າເນາະ ຂາເຂົ້າມາ ມາຈາກຕ່າງປະເທດຕ່າງໆ. ຫຼາຍແຕ່ຄົນຈີນ. ບັນຍາກາດລົດເນາະ ມາຮັບຜູ້ໂດຍສານ. ມີທັງລົດຕຸກໆກອກໆ ແລ້ວກະລົດແທັກຊີສີຂຽວ. ປັດຈຸບັນນີ້ລົດແທັກຊີ ຫຼືວ່າລະບົບຂົນສົ່ງຂອງລາວກະມີຫຼາກຫຼາຍເນາະ ມີຫຼາຍກວ່າຫຼາຍໆປີ ກະຄືມີແທັກຊີຂອງບໍລິສັດກອກໆ ແລ້ວກະຂອງແຊັງ SM ແລ້ວກະໂລກາ ທີ່ເຂົ້າມາໃໝ່ອີກກະຊິເປັນແມັກຊິມເນາະ ຄືວ່າມີຊ້ອຍໃຫ້ເລືອກຫຼາຍກວ່າເກົ່າ. ແຕ່ກ່ອນກະອາໄສແຕ່ຕຸກໆ ບາງເທື່ອກະຖືກໂຊເຟີຕ່າງໆເນາະເອົາປຽບ. ດຽວນີ້ກະຖືວ່າເປັນລະບົບອອນລາຍ ຫຼາຍໆຢ່າງກະຖືວ່າສາມາດຕົກລົງລາຄາກັນແບບຍຸຕິທຳກວ່າເກົ່າ ກະເຮັດໃຫ້ນັກທ່ອງທ່ຽວກະເລືອກທີ່ຈະມາທ່ຽວລາວກັນຫຼາຍຂຶ້ນ ເນື່ອງຈາກການຂົນສົ່ງດີຂຶ້ນ ແລ້ວກະອີກຢ່າງໜຶ່ງກະຊິເປັນເຊເວັ່ນເນາະ ເຊເວັ່ນນີ້ຖືວ່າມີບົດບາດຫຼາຍຕໍ່ການທ່ອງທ່ຽວຢູ່ລາວ. ເມື່ອມີເຊເວັ່ນແລ້ວກະຖືວ່າເຮັດໃຫ້ນັກທ່ອງທ່ຽວເຂົາເຈົ້າອຸ່ນໃຈເລີຍເນາະ ປະເທດໃດທີ່ວ່າມີເຊເວັ່ນ. ກະຊິປະມານນີ້ທຸກຄົນ ສຳລັບການພາເບິ່ງພາຊົມບັນຍາກາດທີ່ສະໜາມບິນວັດໄຕເນາະ ຖືວ່າທີ່ອາຄານສະໜາມບິນວັດໄຕ ກະຖືວ່າຄຶກຄື້ນສົມຄວນເນາະ. ຕອນນີ້ກະເວລາ 12 ໂມງ ກະຊິມີຢູ່ປະມານນີ້ເດີທຸກຄົນ. ສຳລັບໃນຄລິບນີ້ ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະກະສະບາຍດີ.